ມື້ນີ້ຊິພາໄປເບິ່ງບ້ານຫ້ອງທູ ເມືອງງາ ແຂວງອຸດົມໄຊ ຊິເບິ່ງວິຖີຊີວິດຂອງຊາວບ້ານ ຫຼືວ່າປະຊາຊົນຂອງເຜົ່າມົ້ງເນາະ. ບັນຍາກາດໃນຍາມຊ່ວງເຊົ້າຂອງບ້ານຫ້ອງທູ ເມືອງງາ ແຂວງອຸດົມໄຊ. ອັນນີ້ອະທິບາຍໃຫ້ຟັງໜ່ອຍດູ ແມ່ນຫຍັງເກາະອັນນີ້? ສິ່ງສຳຄັນສຳລັບໃນເຮືອນຊານຂອງຄົນລາວສູງ ທຸກເຮືອນຈະມີໝ່ອງໜຶ່ງ ເພາະວ່າທີ່ເຮືອນຈະອາໄສຢູ່ນີ້ ທີ່ພໍ່ແມ່ຢູ່ນີ້ ປີໜຶ່ງເຂົາເຈົ້າຈະປ່ຽນເທື່ອໜຶ່ງ ຄືຊ່ວງປີບຸນປີຈຽງເທົ່ານັ້ນ. ເບິ່ງເປັນຫຍ້າ ເບິ່ງແມ່ລາວກໍຮູ້ ເວລາໃຫ້ກິນເນາະ. ງາມເນາະ ເປັນຕູບເນາະ. ນີ້ແມ່ນອາຫານຫຼັກຂອງຄົນລາວສູງເນາະ ສ່ວນຫຼາຍຈະເປັນແບບນີ້ນະ ຈະມີເຂົ້າເຈົ້າຖ້ວຍໜຶ່ງ ຫົວຜັກ ແລ້ວກໍຈະມີນ້ຳ. ສິ່ງທີ່ຂາດບໍ່ໄດ້ຄືນີ້ເນາະ ນ້ຳຕ້ອງມີທຸກຄອບຄົວ. ຍາມເຂົາກິນເຂົ້າຂອງລາວສູງຈະມີນ້ຳ. ນີ້ອາຫານລາວສູງເນາະ ອາຫານເຂົາເຈົ້າຈະກິນແບບງ່າຍໆ ພາເຂົ້າຕັ້ງ. ກອກນ້ຳ. ນີ້ທາງເຂົ້າ ຮ້ານອື່ນ ຮະ ຮ້ານອື່ນ ໄອ້ເຄີຍເກົ່າ. ນີ້ແມ່ນໂຮງຮຽນປະຖົມບ້ານຫ້ອງທູ ເຮົາຊິພາໄປເບິ່ງນັກຮຽນກຳລັງຮຽນ ປ.5 ປະຖົມ ປ.1 ຮອດ ປ.5. ເສັ້ນຮຽນນັ້ນແຫຼະ ນະ ບໍ່ໄດ້ເສັ້ນ ແຕ່ອັນນີ້ຍັງບໍ່ໄດ້ເຂົ້າ. ເຈົ້າກໍຕ້ອງເປີດຮຽນຄືນ ຈາກນີ້ ເປີດແຕ່ປະມານ ເຂົາເຈົ້າຫາກໍເລີ່ມຮຽນໃນວັນທີ 18 ເດືອນ 5 ຮຽນແຕ່ ປ.5 ຫ້ອງອື່ນຍັງບໍ່ຮຽນ. ມີສາງເກັບອາຫານຂອງເຂົາເຈົ້າເນາະ. ອັນນີ້ແມ່ນ ສັນອາຫານເຂົາເຈົ້າ ບ່ອນກິນເຂົ້າຂອງນັກຮຽນ. ອັນນີ້ແມ່ນເຮືອນຄົວຂອງໂຮງຮຽນ. ຫ້ອງນ້ຳຖືວ່າສົມບູນຢູ່ເນາະ ໂຮງຮຽນສາມ. ເກັບຊົນນະບົດ ເກັບເຄື່ອງ ຂອງຄູ ເຂົາກໍມີລະບຽບການບັນດາ ມີ ປ.3 ຜ່ານມາແລ້ວ ປ.4 ເອົາໄປສູງໜ້ອຍໜຶ່ງເນາະ ຮະ ເຮົາມາເບິ່ງ ຊ່ວງນີ້ເຂົາເຈົ້າບໍ່ຄ່ອຍມີຄົນໄປໃສເນາະ ອໍ ປີ້ງນົກ. ເອົາໄມ້ກັບໄມ້ມາຈັບແບບນີ້ກໍເມື່ອຍແລ້ວ. ໂອ້ ງາມດີວ່ະ ດຽວງາມ ງາມ ແຕ່ວ່າບໍ່ຮູ້ວ່າຢູ່ໝ່ອງໃດ ຈື່ບໍ່ໄດ້. ບັນຍາກາດໃນບ້ານຫ້ອງພູ ເມືອງງາ ແຂວງອຸດົມໄຊ ເປັນບ້ານລາວສູງທັງນັ້ນເລີຍ. ເຮົາມາເບິ່ງວິຖີຊີວິດການເປັນຢູ່ຂອງເຂົາເຈົ້າ ຂອງນັກຮຽນ. ມີເຮືອນຂອງເຂົາເຈົ້າ ພັດທະນາ ປະສົມຊາວ ເອີ ເຈົ້ານ້ອຍ ເອີ ເອີ ຂໍຂອບໃຈສຳລັບການຕິດ